ທຸກຄົນ. ມື້ນີ້ຂ້ອຍມີງານປາຕີ້ພົບປະກັບເພື່ອນໆ ສິດເກົ່າອຸດົມວຽງຈັນ ສາມລຸ້ນເລີຍເນາະ. ຂ້ອຍຈະພາທຸກຄົນໄປທ່ຽວງານລາຕີຍາມມື້ແລງກັນເນາະ ຢູ່ທີ່ນະຄອນຫຼວງວຽງຈັນເດີ. ຊິໄປທີ່ຮ້ານອາຫານອິນພຸດວຽງຈັນ. ຕອນນີ້ມາຮອດຮ້ານແລ້ວເດີ. ຮ້ານນີ້ນັ່ງແຕະເດີ ແຕະໃຫ້ເລີຍ. ນັກຮຽນດີເດັ່ນໄດ້ມາ ມາກ່ອນ ນັກຮຽນດີເດັ່ນ. ແຕ່ບັນຍາກາດຢູ່ໃນຮ້ານ ນ້ອຍເດ້ ຄັນເຮົາມາຢູ່ນີ້ນະ ເພາະວ່າມາກ່ຽວນີ້ ເຮົາເປັນນ້ອງນ້ອຍ. ຕອນນີ້ ເອື້ອຍລຸ້ນອ້າຍເພິ່ນມາແລ້ວ ຍັງລຸ້ນເຮົາ ລຸ້ນເຮົາມາຊ້າ. ອັນນີ້ຄືຮ້ານອິນພຸດວຽງຈັນ ມີດົນຕີເນາະ. ທີ່ຮ້ານອາຫານອິນພຸດວຽງຈັນເນາະ. ຮ້ານອາຫານນີ້ແມ່ນຕັ້ງຢູ່ແຖວແຄມຂອງ ຕໍ່ໜ້າໂຮງແຮມດອນຈັນພາເລດເນາະ. ຮ້ານອາຫານນີ້ແມ່ນເປັນຮ້ານອາຫານທີ່ມີອາຫານແຊບ, ບັນຍາກາດດີ, ມີດົນຕີສົດນັ້ນເອງເນາະທຸກຄົນເນາະ. ແລ້ວກະດົນຕີສົດຂອງເພິ່ນເປັນດົນຕີຍຸກ 90 ເນາະ ມ່ວນໆເນາະ. ທາງຮ້ານເພິ່ນແມ່ນມີການຮັບຈັດງານລ້ຽງ ງານສັງສັນ ງານວັນເກີດຫຍັງຕ່າງໆຫັ້ນນະ. ຖ້າຜູ້ໃດສົນໃຈກະຕິດຕໍ່ໄປໄດ້ເດີ. ຝາກໂທລະສັບໄວ້ໃນໃຕ້ຄລິບນີ້ເອງເດີທຸກຄົນເດີ. ຮ້ານເພິ່ນກະເປີດຕັ້ງແຕ່ 10 ໂມງເຊົ້າເປັນຕົ້ນໄປເນາະ. ອັນນີ້ໂຄສະນາໂປຣໂມດໃຫ້ຟຣີເລີຍເດີ ສຳລັບຮ້ານອາຫານອິນພຸດ. ໂອ້ ສະບາຍດີເດີ ບັນໄດໃຫຍ່ເນາະ ສະບາຍດີເດີ. ສະບາຍດີ. ສຳລັບກຸ່ມສິດເກົ່າປ້າຍຂຽວ 8588 ໃນກຸ່ມໃຫຍ່ຫັ້ນມີປະມານ 390 ປາຍຄົນ ເກືອບ 400 ຄົນ ເປັນກຸ່ມໃຫຍ່ພໍສົມຄວນເນາະ. ຕ້ອງຂອບໃຈເຟສບຸກເນາະ ທີ່ວ່າພາໃຫ້ພວກເຮົາໄດ້ເຕົ້າໂຮມເອົາເພື່ອນໆສິດເກົ່າອຸດົມວຽງຈັນລຸ້ນດຽວກັນຫັ້ນນະ ມາເຂົ້າຢູ່ໃນຮ່ວມກຸ່ມຂອງເຮົາຫຼາຍທີ່ສຸດເນາະ. ແຕ່ຄວາມຈິງນະມັນຫຼາຍກວ່ານີ້ເນາະ ແຕ່ວ່າເຕົ້າໂຮມກັນໄດ້ສ່ຳນີ້ກໍຖືວ່າເປັນສິ່ງທີ່ດີທີ່ສຸດແລ້ວເນາະ. ສຳລັບງານລ້ຽງອາຫານຄ່ຳມື້ນີ້ນະ ກໍເໝືອນດັ່ງເຄີຍເນາະ ເປັນງານລ້ຽງປະຈຳປີນັ້ນເອງເນາະ ເພາະວ່າສິດເກົ່າອຸດົມວຽງຈັນຂອງພວກເຮົາ ໂດຍສະເພາະແມ່ນລຸ້ນເອື້ອຍອ້າຍໃຫຍ່ເພິ່ນຫັ້ນນະ ເພິ່ນຈະຈັດກັນທຸກໆປີເລີຍເນາະ. ແລະປີນີ້ກໍເປັນອີກປີໜຶ່ງເນາະ ທັງເອື້ອຍ ທັງລຸ້ນເອື້ອຍລຸ້ນອ້າຍ ເພິ່ນຈັດກັນອີກນັ້ນເອງເນາະທຸກຄົນ. ຄົບຮອບກັບງານວັນເກີດເນາະ ມື້ນີ້ກໍຈະມີງານວັນເກີດຂອງເອື້ອຍໃຫຍ່ເພິ່ນເຊັ່ນດຽວກັນ ໂອກາດດີເລີຍ ມາສະຫຼອງພ້ອມກັນເລີຍເນາະ. ສຽງມັນກໍຈະດັງໜ້ອຍໜຶ່ງເດີ. ຕອນນີ້ຂ້ອຍກໍຈະເວົ້າແບບເອົາທີ່ຫຍໍ້ໆ ເອົາທີ່ຈັບໃຈຄວາມທີ່ສຳຄັນໆເທົ່ານັ້ນເດີ ເພາະວ່າເວົ້າຫຍັງຫຼາຍບໍ່ໄດ້ເນາະ ເພາະວ່າຢູ່ໃນງານມັນສຽງດັງອີ່ຫຼີເລີຍທຸກຄົນ. ງານໃນຄັ້ງນີ້ກໍເອື້ອຍອ້າຍໃຫຍ່ເນາະ ເພິ່ນກໍເປັນຄົນທີ່ວ່າຈັດງານນີ້ຂຶ້ນມານັ້ນເອງ ແລ້ວກະເຄື່ອງດື່ມແມ່ນພວກເຮົາແຊກັນເນາະ ແຊກັນ ເກັບເປັນຄົນ ຄົນໜຶ່ງກໍປະມານ ບໍ່ແພງເນາະ ກໍປະມານ 15 ໂດລາຕໍ່ຄົນເທົ່ານັ້ນ. ເຄື່ອງດື່ມກໍສາມາດເລືອກດື່ມໄດ້ ຜູ້ໃດມັກແນວໃດກໍຖືວ່າເລືອກໄດ້ຕາມສະບາຍເນາະ. ແຕ່ສຳລັບອາຫານແມ່ນເພິ່ນສັ່ງໄວ້ເປັນເຊັດແລ້ວເນາະທຸກຄົນເນາະ. ງານນີ້ກໍບໍ່ມີຫຍັງເນາະ ກໍຄືເປັນການຫາໂອກາດໄດ້ພົບປະສັງສັນສາມັກຄີມ່ວນຊື່ນນຳກັນນັ້ນເອງເນາະທຸກຄົນ. ຂ້ອຍຄິດວ່ານະ ເປັນຫຍັງເພິ່ນຄືມາເລືອກຈັດຢູ່ທີ່ຮ້ານນີ້ເນາະ. ຂ້ອຍຄິດວ່າອາດຈະເປັນເພາະວ່າຮ້ານນີ້ນະ ເປັນຮ້ານທີ່ວ່າມີດົນຕີສົດມ່ວນໆເນາະ ໂດຍສະເພາະແມ່ນດົນຕີສົດຍຸກ 90 ຫັ້ນແຫຼະເນາະ ເຊິ່ງວ່າເປັນຍຸກຂອງພວກເຮົາເນາະ ໃກ້ຄຽງພວກເຮົາທີ່ສຸດ. ເອື້ອຍອ້າຍເພິ່ນກໍຊິຖືກໃຈ ແລະ ພວກເຮົາເອງກໍຖືກໃຈເນາະ. ຄວາມສາມັກຄີ ແລກປ່ຽນປະສົບການ ຄວາມຮູ້ເຊິ່ງກັນແລະກັນ ເພື່ອຫຍັງເນາະ ກໍເພື່ອຊ່ວຍເຫຼືອເຊິ່ງກັນແລະກັນ. ຫຼັງຈາກຈົບການສຶກສາ ຫຼັງຈາກຈົບມະຫາວິທະຍາໄລຕ່າງໆແລ້ວຫັ້ນນະ ຫຼາຍຄົນກໍໄປເຮັດວຽກເຮັດງານຫຼາຍບ່ອນຫຼາຍທີ່ ຫຼາຍພະແນກ ຫຼາຍກະຊວງທະບວງກົມເນາະ ບາງຄົນກໍເຮັດທຸລະກິດເອງ ກໍເລີຍມາແລກປ່ຽນ ພົບປະສັງສັນສາມັກຄີ ແລກປ່ຽນຄວາມຄິດຄວາມເຫັນ ສຸກທຸກອີ່ຫຍັງກໍເລົ່າສູ່ກັນຟັງນັ້ນເອງເນາະທຸກຄົນ. ແຕ່ລະຄົນກໍມີໝູ່ເພື່ອນເນາະ ທີ່ວ່າບາງຄົນກໍໄດ້ຢູ່ນຳກັນ ນັ່ງນຳກັນເນາະ ຢູ່ຫ້ອງດຽວກັນ ບາງຄົນກໍເປັນລຸ້ນເອື້ອຍລຸ້ນອ້າຍ ແຕ່ວ່າໄປມາຫາສູ່ກັນເປັນປະຈຳເນາະ ບາງເທື່ອໄປໂຮງຮຽນທາງດຽວກັນຊີ້ນະ ກະລຸ້ນເອື້ອຍລຸ້ນອ້າຍຢູ່ ກໍກາຍເປັນໝູ່ກັນໂດຍປະລິຍາຍຫັ້ນແຫຼະເນາະທຸກຄົນເນາະ. ກະສ່ວນຫຼາຍກໍຈະແມ່ນ ຫຼາຍຄົນກໍສະໜິດກັນຕັ້ງແຕ່ລຸ້ນເອື້ອຍລຸ້ນອ້າຍລຸ້ນນ້ອງກໍສະໜິດກັນ ແລະ ກັນເວລາຮຽນໜັງສືຫັ້ນ ພວກເຮົາກໍຈະມີການເຄື່ອນໄຫວກິດຈະກຳຮ່ວມກັນ ບໍ່ວ່າຈະເປັນເລື່ອງກິລາ ວັນນະຄະດີຫຍັງຕ່າງໆຫັ້ນນະ ຂອງໂຮງຮຽນຫັ້ນນະ ພວກເຮົາກໍຈະພົບປະເນາະ ແຂ່ງຂັນກິລານຳກັນ ແຂ່ງຂັນສິລະປະວັນນະຄະດີນຳກັນຊີ້ນະ ກໍເຮັດໃຫ້ພວກເຮົາຫັ້ນນະ ມີຄວາມສາມັກຄີຮັກແພງ ແລ້ວກໍມີຄວາມໃກ້ຊິດສະໜິດສະໜົມກັນ. ຫຼາຍຄົນກໍຊິຖາມວ່າເປັນຫຍັງຄົນລາວເຮົາຫັ້ນນະ ຄືວ່າມັກຊຸມມັກແຊວແນ ຊຸມແຊວແມວໂພງຕະຫຼອດແທ້ເນາະ. ອັນນີ້ມັນ ຄັນຊິເວົ້າແລ້ວມັນກໍເປັນນິໄສຂອງຄົນລາວເຮົາເອງເນາະ ມັກມ່ວນມັກຊື່ນ ມັກສັງສັນຄວາມສາມັກຄີ ມັກພີ່ມັກນ້ອງ ມັກໝູ່ມັກຄູ່ ມັກໝູ່ມັກເພື່ອນ ວ່າຊັ້ນຊະ. ອີ່ຫຍັງກະຢ່າເນາະ ຕ້ອງຈັດງານຂຶ້ນມາ ແລ້ວກໍມາມ່ວນຊື່ນນຳກັນ ໂດຍສະເພາະໄວຂອງພວກເຮົານີ້ຄືຈະກ້າວເຂົ້າສູ່ໄວກະສຽນບຳນານແລ້ວຫັ້ນນະ ພວກເຮົາກະຕ້ອງຫາກິດຈະກຳຮ່ວມກັນ ບໍ່ໃຫ້ເຫງົາ ໃຫ້ມ່ວນຊື່ນລື່ນເລີງເນາະ ກັບໝູ່ເພື່ອນຢູ່ສະເໝີນະ. ມາຍ້ອນເວລາຫາອະດີດ ພາກັນມາຍ້ອນວັນວານຍັງຫວານຢູ່ ຢູ່ຕະຫຼອດເນາະ. ອັນນີ້ກໍເປັນອັນໜຶ່ງທີ່ເຮັດໃຫ້ພວກເຮົາກະປີ້ກະເປົາຢູ່ຕະຫຼອດເວລາເນາະ ບໍ່ເຖົ້າບໍ່ແກ່ນັ້ນເອງເນາະ ເພາະວ່າພວກເຮົາພົບປະສັງສັນກັບໝູ່ກັບຄູ່ຕະຫຼອດຫັ້ນນະ. ຄລິບວິດີໂອນີ້ຫັ້ນນະ ຂ້ອຍກໍຈະເຮັດບັນທຶກໄວ້ເນາະ ເພື່ອເປັນທີ່ລະນຶກເນາະ ມັນຈະກາຍເປັນສິ່ງທີ່ມີຄຸນຄ່າເມື່ອຫຼາຍປີຜ່ານໄປໃນອະນາຄົດຫັ້ນນະ ຕໍ່ໜ້າ ຫຼາຍຄົນກໍຊິກ້າວເຂົ້າສູ່ໄວຊະລາເນາະ ກໍອາດຢາກຈະມາເປີດຍ້ອນເບິ່ງວ່າ ຮູບພາບເຮົາເປັນແນວໃດ ວິດີໂອຂອງຕົວເອງເປັນແນວໃດໃນໄລຍະແຕ່ລະໄລຍະຫັ້ນນະ ກໍຊິຢາກເບິ່ງຄືນເນາະ ແລ້ວກໍຊິຢາກໃຫ້ລູກໃຫ້ຫຼານໄດ້ເຫັນວ່າ ນີ້ເດີ ອັນປູ່ເປັນແນວນີ້ເດີ ຍ່າເປັນແນວນີ້ເດີ ພໍ່ຕູ້ເປັນແນວນີ້ ແມ່ຕູ້ເປັນແນວນີ້ ແຕ່ກີ້ສະໄໝນັ້ນ ສະໄໝກ່ອນນີ້ ມ່ວນຊື່ນກັບໝູ່ກັບ ຄູ່ຊີ້ນະ ມັນກໍຍັງມີວິດີໂອ ມີຮູບພາບໄວ້ເບິ່ງເນາະ ເວລາເຖົ້າແກ່ຊະລາມາຫັ້ນນະ ເພື່ອຊິເກັບໄວ້ເປັນທີ່ລະນຶກໃຫ້ລຸ້ນລູກລຸ້ນຫຼານເບິ່ງກັນຕໍ່ໆໄປ ຈາກລຸ້ນນີ້ສູ່ລຸ້ນໃໝ່ຕໍ່ໆໄປເນາະ. ເອົາລະເນາະທຸກຄົນ ມາເຖິງນີ້ກະເບິ່ງໂມງເບິ່ງເວລາກະປະມານ 11 ໂມງ 11 ໂມງເຄິ່ງແລ້ວເນາະ ພວກເຮົາກະເຖິງເວລາພວກເຮົາຕ້ອງໄດ້ອຳລາຄາຈາກເນາະ ງານລ້ຽງຕ້ອງມີວັນເລີກລາເນາະທຸກຄົນເນາະ ເຖິງເວລາກໍຈະຕ້ອງໄດ້ແຍກຍ້າຍກັນເນາະ ກັບເຮືອນຊານຂອງໃຜຂອງມັນນັ້ນເອງເນາະທຸກຄົນ. ສຳລັບຄລິບວິດີໂອນີ້ກໍຂໍຂອບໃຈທຸກໆຄົນ, ຂໍຂອບໃຈເພື່ອນໆສິດເກົ່າອຸດົມວຽງຈັນທຸກລຸ້ນເລີຍເນາະ, ທັງສາມລຸ້ນເລີຍ. ຂໍຂອບໃຈຫຼາຍໆເດີ ທີ່ກົດໄລກົດແຊວິດີໂອຂອງນີນີວິຖີລາວເນາະ, ເກັບໄວ້ເປັນທີ່ລະນຶກ, ເກັບໄວ້ເບິ່ງຍາມເຖົ້າຍາມແກ່ເດີ. ສຳລັບຄລິບນີ້ຕ້ອງກ່າວຄຳວ່າໄປກ່ອນ, ສະບາຍດີ, ບາຍບາຍ.